ສີລັງກາ ເປັນ ກໍສັນໄດ້ເດ້ແມ່ອອກ ກໍສັນໄດ້ປົກກະຕິ ສັນໄດ້ບາດຄື ຮະ? ບໍ່ມີແມ່ອອກ ບໍ່ມີ ບໍ່ມີ. ແຕ່ຊາຍມາຮູ້ສຶກຢ່າງໜຶ່ງວ່າບໍ່ຄ່ອຍປວດທ້ອງ ເພາະມັນບໍ່ເຜັດ ບໍ່ເຜັດ. ກໍເມື່ອໄປ ເວົ້າເຖິງໄປນັ້ນໃຫ້ຟັງເນາະ ເມື່ອວານນີ້ກໍເວົ້າໃຫ້ແມ່ອອກຟັງ ໄປສູນປະຕິບັດທຳພາວະນາໂຊໄຊຕີ້ ໄປປີນີ້ກໍແປກໜ້ອຍໜຶ່ງ ເພາະວ່າທາງສູນປະຕິບັດທຳເພິ່ນນິມົນພະໄປແຕ່ແຊນດີເອໂກນະ ເປັນພະຊາວອາເມລິກາຂາວນີ້ແຫຼະ. ໄປເມື່ອວັນທີ 15 ສັກປະມານ 5 ໂມງນະ 5 ໂມງ ກ່ອນຈະໄຫວ້ພະ 6 ໂມງ ເພິ່ນພາເຮັດໂຍຄະແມ່ອອກ. ບໍ່ຮູ້ຜູ້ໃດເຄີຍເຮັດໂຍຄະບໍ່? ພໍ່ອອກແມ່ອອກເຮົາຝຶກໂຍຄະນະ ໂອ້ ກໍຫຼາຍທ່າຢູ່ເດ້ແມ່ອອກ ຕັ້ງແຕ່ 5 ໂມງຢັນ 6 ໂມງ. ແຕ່ວ່າຮູ້ສຶກວ່າ ມາຮູ້ສຶກວ່າແຂນມາດີຂຶ້ນ ເພາະວ່າແຂນຊ້າຍນີ້ມັນ ຊ່ວງເດືອນສອງເດືອນມານີ້ມາຍົກບໍ່ໄດ້ເລີຍແຂນຊ້າຍ ບໍ່ຮູ້ມັນເປັນຫຍັງ. ກໍພໍໄປຝຶກແລ້ວມັນເປັນໄຟບັງຄັບ ກໍເລີຍເຮັດໃຫ້ໄດ້ຍືດແຂນ ມັນຄ່ອຍດີຂຶ້ນມາອີກໜ້ອຍໜຶ່ງ. ມາຍົກໜັກບໍ່ໄດ້ເດ້ ຊ່ວງເດືອນທີ່ແລ້ວນີ້ ຍົກໜັກບໍ່ໄດ້ ມັນລອຍໝົດເລີຍ. ເອົາໄປຖືກໄຟບັງຄັບໃຫ້ໂຍຄະ. ແມ່ນແຫຼະ ແມ່ນ ຄືແມ່ອອກທີ່ເຮັດນັ້ນ. ເພາະຕອນຕະນ້ອຍອັນເຮັດວຽກນັ້ນ ອັນຫົວໜ້າເພິ່ນໄປໂຍຄະມາ ແລ້ວກໍອັນທຸກໆ ອັນ 15 ນາທີ ເພິ່ນກໍໃຫ້ມາເຮັດໂຍຄະ. ອັນນີ້ເຈີຊົ່ວໂມງໜຶ່ງແມ່ອອກ ຊົ່ວໂມງໜຶ່ງແຂນຍືດບໍ່ໄດ້ ກໍຈົນຍືດໄດ້ເລີຍ ຈົນມີແຮງຂຶ້ນມາໜ້ອຍໜຶ່ງ ແຂນຊ້າຍ. ກໍຝຶກໂຍຄະ ເພິ່ນພາຝຶກໂຍຄະປະມານຊົ່ວໂມງໜຶ່ງ ແລ້ວກໍໄປສູດມົນ ສູດມົນກໍເພິ່ນສູດບໍ່ຫຼາຍຄືເຮົາ ສູດ 15 ນາທີ 16 ນາທີ ບໍ່ເກີນ ຢ່າງຫຼາຍກໍບໍ່ເກີນ 20 ນາທີນະ ສູດມົນ. ແລ້ວຕອນແລງກໍຊິສູດເປັນແປເປັນພາສາອັງກິດ ຕອນເຊົ້າກໍຊິສູດເປັນບາລີ ຕອນແລງກໍແປ. ແລ້ວພໍສູດມົນແລ້ວ ແລ້ວກໍນັ່ງສະມາທິ ນັ່ງໃຜນັ່ງມັນນະ ນັ່ງຢູ່ໃນສາລາ ຜູ້ໃດຊິນັ່ງຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງກໍແລ້ວແຕ່ນະ ພໍຈະຢູ່ໄດ້ ພໍຈະຢູ່ໄດ້ ແຕ່ວ່ານັ່ງສູ້ພະຈີນບໍ່ໄດ້ຈັກເທື່ອເນາະ ນັ່ງສູ້ພະຈີນບໍ່ໄດ້ຈັກເທື່ອ. ມາເຄີຍສັງເກດພະຈີນກັບພະຫວຽດ ໄປນັ່ງຕັ້ງແຕ່ມື້ທຳອິດເລີຍ ສູດໄຫວ້ພະ ສູດມົນແລ້ວນັ່ງສະມາທິ ນັ່ງໄປນັ່ງໄປ ໂອ້ ຮູ້ສຶກ ບາງເທື່ອໄດ້ຍິນສຽງ ເວລາມັນງຽບໆແລ້ວມັນຈະໄດ້ຍິນສຽງ ຜູ້ໃດລຸກ ຜູ້ໃດໄອ ຜູ້ໃດຈາມ ຜູ້ໃດຫາຍໃຈແຮງ ໄດ້ຍິນໝົດແຫຼະ. ເຮົາກໍໄປສັກປະມານ 30 40 ນາທີ ຈະໄດ້ຍິນສຽງຄົນເລີ່ມລຸກແລ້ວ ຄົນເລີ່ມລຸກແລ້ວນະ ນັ່ງໆໄປ ນັ່ງໆໄປຊົ່ວໂມງໜຶ່ງ ກໍຍັງໄດ້ຍິນສຽງຢູ່ ຊົ່ວໂມງປາຍກໍຍັງໄດ້ຍິນສຽງຢູ່ ໂອ້ ເກືອບຮອດ 2 ຊົ່ວໂມງ ກໍບໍ່ໄດ້ເບິ່ງຊົ່ວໂມງດອກ ນັ່ງໄປ ມັນດົນ ນີ້ໄປບໍ່ໄດ້ຍິນສຽງ ໂອ້ ຄິດວ່າມື້ນີ້ເຮົາໜ້າຈະໄດ້ໄປສຸດທ້າຍໝູ່ແລ້ວ ມືນຕາຂຶ້ນມາເບິ່ງ ຍັງເຫັນພະຈີນນັ່ງຢູ່ທາງຫຼັງ ໂອ້ ແນ່ນອນ ຂະໜາດເຮົາ 2 ຊົ່ວໂມງ 3 ຊົ່ວໂມງນະ ພະຈີນພະຫວຽດນັ່ງ 2-3 ຊົ່ວໂມງ ນັ່ງ ຄິດວ່າຊິດົນນະ ມືນຕາມາເອົາໝູ່ ລ້ຽວຊ້າຍລ້ຽວຂວາບໍ່ເຫັນ ໄປເບິດ ເບິດແລ້ວຕິຊັ້ນດອກ ລ້ຽວໄປເບິ່ງທາງຫຼັງ ອ້າວ ນັ່ງຢູ່ທາງຫຼັງ ທຸກມື້ເລີຍ ສູ້ເພິ່ນບໍ່ໄຫວຈັກມື້ ສູ້ບໍ່ໄຫວຈັກມື້. ຄິດວ່າ ມື້ສຸດທ້າຍນີ້ຊິເອົາຈັກມື້ນະ ຊິເອົາໃຫ້ມັນຊະນະຈັກມື້ນະ ໂອ້ ນັ່ງໆໄປກໍປິດ ຄິດວ່າໜ້າຈະພໍສົມຄວນແລ້ວແຫຼະ ດຽວມາເບິ່ງ ຍັງຢູ່ຄືເກົ່າ ໂອ້ ສູ້ຈີນກັບຫວຽດບໍ່ໄດ້ ຈີນກັບຫວຽດນັ່ງ ຫຼວງພໍ່ນັ້ນເພິ່ນມາຈາກໄຕ້ຫວັນ ນັ່ງສະມາທິເກັ່ງ ແລ້ວບອກມື້ໜ້ານີ້ ຄັນມາຄາລິຟໍເນຍນີ້ ແວ່ມາວັດແດ່ເດີ ຊັ້ນດອກ. ແລ້ວບອກ ເອີ ມາ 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 ມີເວລາ ຄັນໄດ້ມາຊິມາແວ່ນະ. ກະໄປນັ້ນແຫຼະ ແລ້ວກະພໍຊ່ວງເຊົ້າກໍຄືກັນ ຊ່ວງເຊົ້າກໍລຸກມາ 5 ໂມງ 5 ໂມງກໍນັ່ງສະມາທິ ນັ່ງໃຜນັ່ງມັນ ໂອ້ ຈົນໄປຮອດ 6 ໂມງ 6 ໂມງແລ້ວກໍເພິ່ນກໍຈະພາໄຫວ້ພະສູດມົນເຊົ້ານະ. ພໍສູດມົນແລ້ວ ແລ້ວເພິ່ນກໍຈະໃຫ້ທຳມະ ເວົ້າທຳມະໃຫ້ຟັງ. ດັ່ງນັ້ນພະກໍຕ້ອງຟັງເທດພໍ່ອອກແສງແກ້ວ ບໍ່ມີແຕ່ພໍ່ອອກແມ່ອອກຟັງໃດ ພະກໍຕ້ອງຟັງ ໄປມີແມ່ອອກນຳ. ແຕ່ວ່າໂຊກດີອີກອັນໜຶ່ງຄືປີນີ້ໄປເຫັນເພິ່ນບວດນະ ໄປເຫັນເພິ່ນບວດ ມີແມ່ອອກມາແຕ່ເຢຍລະມັນ ອາຍຸນ້ອຍໆນະ ໜ້າຈະປະມານ 20 ຕົ້ນໆ ປະມານນີ້ນະ ແຖຫົວບວດ ບວດເປັນ ເຂົາເອີ້ນເປັນສາມະເນລີ ເປັນອ້າຍຈົວຜູ້ຍິງ ບວດເປັນອ້າຍຈົວຜູ້ຍິງ. ນາງກະ ມື້ກ່ອນຊິບວດກະເຈົ້າອາວາດເພິ່ນບອກ ເອີ ມື້ອື່ນຊິມີບວດເດີ ວ່າຊັ້ນ ກະນິມົນທຸກອົງ ກະໄປນັ່ງ ນັ່ງຕາມປົກກະຕິນັ້ນແຫຼະ ນັ່ງ ພໍບວດ ບວດແລ້ວ ແລ້ວກະເອົາເຄື່ອງໄທຍະທານມາຖວາຍນະ. ເຄື່ອງໄທຍະທານນີ້ກະມີສອງຢ່າງ ແມ່ອອກລາຕີ ຈື່ເອົາໄວ້ໃຫ້ດີໆ ສຳຄັນຫຼາຍ. ຢ່າງທີໜຶ່ງຄືປຶ້ມສູດມົນ ຢ່າງທີສອງຄືໂມງປຸກມື້ເຊົ້າ. ຢູ່ຫັ້ນບໍ່ມີໄຟຟ້າເດ້ ແມ່ອອກ ຖ້າຢູ່ອາຄານໃຫຍ່ມີ ມັນມີອາຄານໃຫຍ່ສອງສາມຫຼັງ ແຕ່ວ່າຢູ່ກຸຕິໃຜກຸຕິມັນນີ້ບໍ່ມີໄຟຟ້າ ມີແຕ່ວ່າມັນເປັນໄຟຟ້າໂຊລາເຊວ. ຄັນເຮົາກັບໄປຫ້ອງຕອນກາງຄືນນີ້ກະເປີດໄດ້ບໍ່ເກີນ 2 ຊົ່ວໂມງ ດຽວມັນກໍແວບໆໆໆ ແລ້ວກໍເບິດນັ້ນນະ. ດັ່ງນັ້ນ ສິ່ງສຳຄັນກໍຄືໂມງປຸກ ເປັນໂມງໄຟຟ້າຄືກັນ. ດັ່ງນັ້ນເອົາມາຖວາຍນັ່ງບວດນີ້ ໄດ້ປຶ້ມສູດມົນກໍໄດ້ໂມງປຸກ ພໍ່ອອກແສງແກ້ວ. ຄັນບໍ່ປຸກບໍ່ມາກໍຍັງ ແມ່ນ ໄດ້ສອງອັນນະ. ນີ້ ອັນນີ້ມາກຳລັງຈະບອກວ່າ ເຂົາບໍ່ໄດ້ໄປພິຖີພິຖັນເນັ້ນເລື່ອງອີ່ຫຍັງມາກມາຍນັ້ນນະ. ບໍ່ໄດ້ໄປເນັ້ນເລື່ອງປັດຈົງປັດໄຈອີ່ຫຍັງ ໂອ້ ຕ້ອງມີອັນນັ້ນອັນນີ້ ຕ້ອງເຮັດອັນນັ້ນອັນນີ້ມາກມາຍ. ສຳຄັນໃນແຖຫົວ ແລ້ວກໍອຸ້ມບາດເຂົ້າມາ ມາເພິ່ນກໍບວດໃຫ້. ພໍບວດໃຫ້ແລ້ວ ເພິ່ນໃຫ້ທຳມະ ເພິ່ນໃຫ້ທຳມະແລ້ວເນາະ ກໍໃຫ້ລາວເວົ້າ. ພໍລາວເວົ້າ ໂອ້ ນ້ຳຕາລາວຊິໄຫຼ ລາວດີໃຈຫຼາຍທີ່ໄດ້ບວດຫັ້ນນະ ດີໃຈຫຼາຍຈົນຊິໄຫ້ແໝ່. ບວດເປັນອ້າຍຈົວ ຈົວຜູ້ຍິງ. ພໍບວດຕອນເຊົ້າ ບວດແລ້ວ ແລ້ວກະພໍປະມານ 7 ໂມງ 7 ໂມງກະໄປສັນເຂົ້າ ໄປສັນເຂົ້າເຊົ້າ ສັນຈັງຫັນ. ເພິ່ນມີບາດໃຫ້ ສັນຢູ່ໃນບາດເດ້ ຄືວັດເຮົານີ້ ແມ່ອອກ ຄິດວ່າພໍ່ອອກແມ່ອອກມາໝັ້ນ ນັ້ນກໍຄືຊິລືມແລ້ວແຫຼະເນາະ. ສະໄໝແຕ່ກີ້ນີ້ ຕອນເຮັດໃໝ່ໆນີ້ ພໍ່ອອກແມ່ອອກຄິດວ່າອາດຕະມາເປັນພຸດທະວະຈະນະເດ້ຊິ. ແຕ່ວ່າເພາະວ່າເຮົາບໍ່ເຄີຍໄປບ່ອນອື່ນເດ້ ພໍ່ອອກແມ່ອອກ ເຮົາບໍ່ເຄີຍໄປບ່ອນອື່ນ ເຮົາບໍ່ເຄີຍໄປເຫັນໂລກພາຍນອກ ບໍ່ໄປເຫັນບ່ອນຫັ້ນບ່ອນນີ້ ເຮົາບໍ່ໄດ້ໄປ. ເຮົາຢູ່ແຕ່ວັດເຮົາ ເຮົາເຫັນແຕ່ໃນສັງຄົມເຮົາ ມັນຢູ່ສັງຄົມແຄບໆ. ດັ່ງນັ້ນເມື່ອເຫັນອີ່ຫຍັງແປກຕາ ປ່ຽນແປງໄປນີ້ ໂອ້ ບໍ່ຖືກນະ. ມັນຈະມີຄົນສ່ວນໜຶ່ງນີ້ ເວລາເຮົາເຫັນອີ່ຫຍັງແປກໆນີ້ ເຮົາຈະຕ້ອງໄປສຶກສາວ່າ ໂອ້ ອັນນີ້ມັນເປັນອັນໃດ ອັນນີ້ມັນເປັນຫຍັງມັນຈຶ່ງເປັນແບບນີ້ ມັນເປັນມາໄດ້ຈັ່ງໃດ ຜູ້ໃດເຮັດແດ່. ຄົນສ່ວນໜຶ່ງເຂົາຈະຄິດແບບນັ້ນ ແຕ່ອີກສ່ວນໜຶ່ງນີ້ຈະແອນตี้ທັນທີເລີຍ ໂອ້ ບໍ່ແມ່ນລະ ອັນນີ້ບໍ່ແມ່ນປະເພນີຂ້ອຍລະ. ດີພໍ່ອອກບໍ່ດ່າອາດຕະມາຕອນນັ້ນ. ນັ້ນຝາກເອົາໄວ້ເດີ ພໍ່ອອກແມ່ອອກ ເວລາໄປບ່ອນອື່ນ ພະຍາຍາມສັງເກດເຂົາເຈົ້າໃຫ້ຫຼາຍໆນະ. ເຮົາຈະໄດ້ເປັນຄົນທີ່ມີໂລກກວ້າງນະ. ເພິ່ນກໍສັນໃນບາດນະ ອຸ້ມບາດ ເອົາບາດໃຜບາດມັນ ໄປເຂົ້າແຖວ ຕັກເອົາ ຕັກເອົາ ພໍຕັກແລ້ວກັບມານັ່ງ ນັ່ງແລ້ວກໍປະຕິສັງຂາໂຍ ຄືເຮົາໃຫ້ພອນຄືເຮົານີ້ ປະຕິສັງຂາໂຍສັບພີ ໃຫ້ພອນແລ້ວກໍສັນ ພະເພິ່ນກໍນັ່ງຢູ່ທາງໜ້າຈັ່ງຊີ້ແຫຼະ ແລ້ວກໍຖ້າເຫຼືອກໍນັ່ງຢູ່ສອງຂ້າງ ນີ້ ພໍ່ອອກແມ່ອອກກໍນັ່ງຢູ່ເຄິ່ງກາງ ນີ້ ພໍສັນແລ້ວລະ ແມ່ຊີ ອ້າຍຈົວນະນະ ບໍ່ແມ່ນແມ່ຊີດອກ ອ້າຍຈົວສາມະເນນລີນະນະ ແມ່ຊີເບິ່ງນະ ພະໜຸ່ມກໍຊິເບິ່ງ ເພາະພະຄູບາອາຈານສັນແລ້ວ ແລ້ວກໍລຸກມາເອົາບາດຄູບາອາຈານໄປລ້າງ ອ້າຍຈົວຜູ້ຍິງເນາະ ບັດນີ້ໜ້າຈະງ່າຍເນາະ ເຂົ້າໃຈເນາະ ອ້າຍຈົວຜູ້ຍິງນີ້ກໍສັນແລ້ວ ແລ້ວກໍລຸກມາ ແລ້ວກໍມາເອົາບາດພະໄປລ້າງ ແມ່ອອກ ມາເອົາບາດພະໄປລ້າງ ມາຂໍບາດຄູບາອາຈານໄປລ້າງ ມື້ທຳອິດມາເຫັນກໍລ້າງຢູ່ ເພິ່ນລ້າງໃຫ້ແຕ່ຄູບາອາຈານອົງໃຫຍ່ໆ ແຕ່ມື້ທີສອງທີສາມມາ ໂອ້ ເລາະເກືອບໝົດເລີຍ ພະນັ່ງຢູ່ທາງໜ້ານີ້ ອ້າຍຈົວສາມະເນນລີເອົາໄປລ້າງໃຫ້ເກືອບໝົດເລີຍ ລາວຊິ ອາມາຊິເບິ່ງ ລາວສັນເຂົ້າ ສັນ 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 ມື້ທຳອິດລາວສັນແລ້ວ ແລ້ວລາວຈັ່ງມາເອົາບາດໄປລ້າງ ແຕ່ມື້ຕໍ່ມາ ມາສັງເກດເບິ່ງ ຄັນຖ້າ ມື້ທຳອິດນີ້ລາວລ້າງບາດລາວກ່ອນ ລາວສັນແລ້ວລາວໄປລ້າງບາດລາວ ລາວເອົາມາໄວ້ ແລ້ວລາວຊິເອົາບາດຄູບາອາຈານໄປລ້າງ ມື້ທີສອງມາ ມາສັງເກດເບິ່ງ ໂອ້ ລາວ ຄັນລາວລ້າງບາດລາວກ່ອນ ແລ້ວລາວບໍ່ທັນລ້າງບາດຄູບາອາຈານ ລາວສັນແລ້ວລາວວາງບາດລາວກ່ອນ ໄປເອົາບາດຄູບາອາຈານມາລ້າງກ່ອນ ລ້າງໃຫ້ຄູບາອາຈານແລ້ວ ແລ້ວລາວຈັ່ງໄປລ້າງບາດຂອງລາວ ເຮັດທຸກມື້ ທຸກມື້ ຕັ້ງແຕ່ມື້ທຳອິດຈົນຮອດມື້ສຸດທ້າຍ ຄືສາມະເນນລີ ອ້າຍຈົວຜູ້ຍິງ ເອົາບາດໄປລ້າງໃຫ້ຄູບາອາຈານ. ດັ່ງນັ້ນມາກໍເລີຍມາຄິດເຫັນປະເພນີຄົນລາວເຮົາອີກຫັ້ນແຫຼະ ເວົ້າກະມາບັນທຶກສຽງໄວ້ເພື່ອຈະເອົາລົງເຟສບຸກໃຫ້ພໍ່ອອກແມ່ອອກໄດ້ຍິນນຳນະ. ເພາະວ່າກັບຍ້ອນວ່າປະເພນີຄົນລາວເຮົານີ້ ເວລາແມ່ອອກຊິຈັບບາດນີ້ເປັນຈັ່ງໃດ? ຢ້ານບາບ ແມ່ນບໍ່ແມ່ອອກ? ຜູ້ຍິງຈັບບໍ່ໄດ້ນັ້ນນະ. ຢ້ານແທ້ແມ່ນບໍ່? ຈັບບໍ່ໄດ້ນັ້ນນະ ຈັບບາດພະບໍ່ໄດ້. ນັ້ນເມື່ອເວົ້າແນວນີ້ນີ້ ມັນກໍບໍ່ມີແຕ່ພໍ່ອອກເຮົາເວົ້າ ພະກໍເວົ້າ ມາຢູ່ນີ້ມາກໍໄດ້ຍິນເວົ້ານະ ຫຼາຍເທື່ອມາກໍໄດ້ຍິນເວົ້າ ຄູບາອາຈານເວົ້າ ແມ່ອອກຊິຈັບເອົາໄປລ້າງ ໂອ້ຍ ບໍ່ໄດ້ເດ້ ຢູ່ນີ້ມາກໍໄດ້ຍິນນະ. ຢ່າວ່າແຕ່ພຸ້ນ ຢ່າວ່າແຕ່ສະໄໝແຕ່ກີ້ນະ ແຕ່ວ່າພໍເວລາໄປ ຕອນສະໄໝມາຢູ່ໄທມາກໍບໍ່ເຫັນແມ່ອອກ ຫຼື ແມ່ຊີເອົາບາດພະໄປລ້າງ ແຕ່ວ່າແມ່ຊີເຂົາມີບາດເຂົາເຈົ້າ ແຕ່ພໍໄປວັດສີລັງກາ ໄປສູນປະຕິບັດທຳສີລັງກາ ອ້າຍຈົວຜູ້ຍິງນີ້ເອົາບາດພະໄປລ້າງໃຫ້ນະ ເອົາບາດພະໄປລ້າງໃຫ້ທຸກມື້ ທຸກມື້ເລີຍ ຕັ້ງແຕ່ມື້ແລກຍັນມື້ສຸດທ້າຍ. ນີ້ກໍອັນທີ່ຈິງກໍມາຄິດວ່າ ໃນສະໄໝພຸດທະການນີ້ ເວລາພະສົງອົງເຂົາເຈົ້າໄປບິນທະບາດນີ້ກໍສ່ວນຫຼາຍກໍຊິເປັນຜູ້ຍິງນັ້ນແຫຼະ ແມ່ອອກໃສ່ບາດໃຫ້ນະ. ບາງມື້ກໍອອກມາ ພະຍ່າງຜ່ານໄປກໍເອົາອາຫານໃສ່ບາດໃຫ້ ບາງມື້ກໍພະໄປຢືນຢູ່ໜ້າເຮືອນ ອາຫານຢູ່ໃນເຮືອນຄົວ ເຮັດໃດກໍອອກມາ ແລ້ວກໍຮັບບາດຈາກຄູບາອາຈານໄປ ແລ້ວກໍໄປຕັກອາຫານໃສ່ບາດ ແລ້ວກໍເອົາມາສົ່ງຄືນນັ້ນນະ. ດັ່ງນັ້ນມັນກະຈັບພຸ້ນມາ ຄິດວ່າຈັບມາຕັ້ງແຕ່ສະໄໝພຸດທະການພຸ້ນແຫຼະ ແມ່ອອກຈັບບາດພະມາຕັ້ງແຕ່ສະໄໝພຸ້ນແຫຼະ. ພຽງແຕ່ວ່າເຮົາບໍ່ຄ່ອຍເຫັນນີ້ ຄືເວລາບໍ່ຮູ້ວ່າພໍ່ອອກແມ່ອອກ ໂດຍສະເພາະແມ່ອອກນີ້ຈັບໄປນີ້ ເພິ່ນອາດຈະເປັນຫ່ວງວ່າຢ້ານມັນຈະຕົກແຕກນີ້ ຄືໃຫ້ແມ່ອອກລາຕີຈັບນີ້ ໂອ້ຍ ມາໃນສຽງໃຈສັ່ນຕຸບໆ ນັ້ນນີ້ ຈັບບາດດິນລະແຮງຮ້າຍ ແລ້ວມືສັ່ນຢອກໆ ແນວນັ້ນ ພຽງລົງແລ້ວແມ່ນອົດສັນເລີຍ. ມັນບໍ່ຄືດຽວນີ້ເດ້ ແມ່ນບໍ່? ອາຫານຢູ່ເທິງໂຕະນີ້ ຄັນເໝິດນີ້ຍັງມີເທຣໄປເອົານີ້ ມີຖາດມີຫຍັງໄປເອົາ. ແຕ່ກີ້ນີ້ເປັນບາດດິນ ບາດດິນ ໄປບິນທະບາດຢູ່ບ້ານມາ ກວ່າຊິໄດ້ມາພໍສັນນີ້ກໍ ໂອ້ຍ ຫາຍາກນະ ແມ່ນບໍ່? ຄັນວ່າບາດຕົກຫຼົ່ນພຽງແລ້ວ ໂອ້ ແຮງບໍ່ໄດ້ສັນເລີຍນະ. ອີກຢ່າງໜຶ່ງນີ້ ມັນເປັນການຝຶກນະ ເພິ່ນໃຫ້ຝຶກ ເວລາຊິສັງເກດ ເວລາພະເພິ່ນເອົາບາດໄປລ້າງ ໂດຍສະເພາະແມ່ອອກມາຢາກໃຫ້ສັງເກດຫຼາຍໆ ໂດຍສະເພາະຄູບາອາຈານສາຍວັດປ່າ ພະກຳມະຖານນີ້ ອງບາດເດ້ນະ ຈັກອຸ້ມເອົາ ເພິ່ນເອີ້ນວ່າອຸ້ມເອົາ ພໍສັນແລ້ວນີ້ອຸ້ມ ແລ້ວກໍເອົາໄປລ້າງ ລ້າງກໍຄ່ອຍໆວາງ ວາງກໍວາງແບບປານີດ ຈັບແບບປານີດ. ແຕ່ຖ້າແມ່ອອກບໍ່ເຄີຍ ພໍ່ອອກບໍ່ເຄີຍ ພະບໍ່ເຄີຍນີ້ ສັງເກດເຫັນໂລດແມ່ອອກ ຜູ້ໃດບໍ່ເຄີຍ ບໍ່ຄ່ອຍຮູ້ເລື່ອງວິໄນຂອງສົງນີ້ ສັງເກດເຫັນເລີຍ ເວລາຈັບບາດກໍຊິຄວາຈັບອັນ ຈັບປາກບາດນະ ຫິ້ວ ເຂົາເອີ້ນວ່າຄືຈັບຄໍໄກ່ນະແມ່ອອກ ຈັບພະພຸດທະຮູບກໍຄືຈັບຄໍເລີຍ ຄືຈັບຄໍໄກ່ ຈັບບາດກໍລ່ວງເອົາປາກບາດນະ ຈັບຫິ້ວໄປຈັ່ງຊີ້ນະ. ແຕ່ວ່າພະຄູບາອາຈານ ໂດຍສະເພາະສາຍວັດປ່ານີ້ ເພິ່ນຊິອຸ້ມເອົານະ ອຸ້ມ ຈັບສອງມືອຸ້ມ ແລ້ວກໍເອົາໄປລ້າງ ວາງ ມີບ່ອນຮອງຢ່າງດີ ລ້າງ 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 ແລ້ວກໍເອົາໄປເຊັດ ເຊັດແລ້ວ ແລ້ວກໍເອົາໄປຕາກແດດນະ ຕາກແດດໄວ້ສັກພັກໜຶ່ງ ມັນແຫ້ງ ແລ້ວກໍເອົາເຂົ້າມາເກັບໄວ້ ເອົາມາມ້ຽນໄວ້. ຕື່ນເຊົ້າມາເວລາຊິສັນ ຕ້ອງເອົາໄປໃສ່ນ້ຳຮ້ອນລວກ ເອົານ້ຳຮ້ອນລວກ ແລ້ວກໍເອົາມາໃສ່ໄວ້. ນັ້ນເພິ່ນທະນຸຖະໜອມບາດອັນນັ້ນ ບໍ່ແທ້ວ່າ ບໍ່ແມ່ນວ່າເພິ່ນບໍ່ໃຫ້ພໍ່ອອກແມ່ອອກຈັບ ຫຼື ຈັບບໍ່ໄດ້ ແຕ່ວ່າເພິ່ນຢ້ານວ່າຈັບໄປແລ້ວມັນຊິ ແມ່ນແຫຼະ. ນັ້ນກະແມ່ອອກພໍ່ອອກເຫັນບາດຢູ່ແຖວໆນີ້ ອັນໃດມັນບໍ່ໄດ້ລ້າງ ມັນບໍ່ສະອາດ ມັນບໍ່ຫຍັງ ຈັບໄປລ້າງໄດ້ແມ່ອອກ ຈັບໄປລ້າງໄດ້ ແຕ່ວ່າໃຫ້ໃຊ້ຄວາມລະມັດລະວັງນັ້ນນະ ໃຊ້ຄວາມລະມັດລະວັງໃຫ້ດີໆ. ນັ້ນກະ ອັນນີ້ເປັນ ມາຄິດວ່າເປັນເກັດເລັກເກັດນ້ອຍນະ ເປັນຄວາມຮູ້ເລັກໆນ້ອຍໆ ເອົາມາເວົ້າໃຫ້ແມ່ອອກຟັງ ກໍມີຫຼາຍແຫຼະ ມື້ໜ້າເວົ້າໃຫ້ຟັງຕໍ່ເນາະ. ຮອດເວລາກໍອະນຸໂມທະນາມາຖວາຍພັດຕາຫານເພນນະ ຂໍໃຫ້ມີຄວາມສຸກຄວາມຈະເລີນ.